ກອງປະຊຸມການຈັດຕັ້ງປະຕິບັດເຜີຍແຜ່ກົດໝາຍ ແລະ ຄຳແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ຢູ່ທີ່ແຂວງໄຊສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ມິຖຸນາ 2019 ທີ່ສະໂມສອນເມືອງອະນຸວົງ ໂດຍການເປັນປະທານຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ຮອງເຈົ້າແຂວງໄຊສົມບູນ ແລະ ທ່ານປະລິນຍາເອກ ດາວບົວລະພາ ບາວົງເພັດ ຮອງປະທານອົງການກວດກາລັດຖະບານ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການກົມກອງອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານປະລິນຍາເອກ ດາວບົວລະພາ ບາວົງເພັດ ໄດ້ເຜີຍແຜ່ກົດໝາຍ ແລະ ຄຳແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍການກວດກາລັດສະບັບປັບປຸງ ເລກທີ 041/ສພຊ ລົງວັນທີ 16 ພະຈິກ 2017 ຊຶ່ງປະກອບມີ 10 ພາກ, 4 ໝວດ, 80 ມາດຕາ, ຊຶ່ງໄດ້ກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວວຽກງານກວດກາລັດ, ມີຈຸດປະສົງເພື່ອຜັນຂະຫຍາຍເນື້ອໃນບາງມາດຕາທີ່ປັບປຸງ ແລະ ສ້າງໃໝ່ຂອງກົດໝາຍວ່າດ້ວຍການກວດກາລັດສະບັບປັບປຸງໃຫ້ລະອຽດ, ຈະແຈ້ງ ແລະ ຮັດກຸມກວ່າເກົ່າ, ແນະນຳອະທິບາຍ ແລະ ຍົກຕົວຢ່າງໃຫ້ຂະແໜງການທ້ອງຖິ່ນມີຄວາມເຂົ້າໃຈແຈ້ງ ແລະ ສະດວກໃນການຈັດຕັ້ງປະຕິບັດຕົວຈິງ, ແນໃສ່ເຮັດໃຫ້ການເຄື່ອນໄຫວວຽກງານກວດກາລັດຖືກຕ້ອງ, ຮັດກຸມ, ເຂັ້ມງວດ, ມີຜົນສັກສິດຕາມກົດໝາຍ, ເຮັດໃຫ້ຄະນະນຳກະຊວງ, ອົງການປົກຄອງທ້ອງຖິ່ນ ແລະ ອົງການກວດກາລັດແຕ່ລະຂັ້ນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພົນລະເມືອງ ມີຄວາມເຂົ້າໃຈທີ່ເປັນເອກະພາບ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດ. ເວົ້າລວມເວົ້າສະເພາະກໍຄືການນຳແຂວງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ພາຍໃນແຂວງໄຊສົມບູນ ໃຫ້ມີຄວາມເຂົ້າໃຈເປັນເອກະພາບກັນ ໃນການນຳໄປຈັດຕັ້ງປະຕິບັດຕົວຈິງ ໃຫ້ມີຄວາມຖືກຕ້ອງຕາມກົດໝາຍກຳນົດໄວ້.